ທ່ານຜູ້ຊົມ, ທີມຂ່າວໂທລະພາບແຫ່ງຊາດລາວໄດ້ສຳພາດທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການສົ່ງເສີມ ແລະ ຂະຫຍາຍສາຍພົວພັນລາວ ແລະ ຍີ່ປຸ່ນ. ທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ໃຫ້ສຳພາດນັກຂ່າວໂທລະພາບແຫ່ງຊາດລາວວ່າ ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ດຳເນີນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ເຊິ່ງເປັນການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. 簡単にご説明をしたいと思います。まず愛子内親王殿下におかれましては、今晩ご到着になられまして、4泊5日の ການຢ້ຽມຢາມຂອງສົມເດັດເຈົ້າຍິງໄອໂກະ ມີແຜນເດີນທາງມາຢ້ຽມຢາມປະເທດລາວ 4 ຄືນ 5 ວັນ. ມີແຜນຈະເຂົ້າຢ້ຽມຄຳນັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຂົ້າຮ່ວມງານລ້ຽງຕ້ອນຮັບໂດຍພະນະທ່ານ ນາງ ປານີ ຢາທໍ່ຕູ້. ການເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການເດີນທາງໄປຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ເຊິ່ງ 13 ປີກ່ອນ, ພະລາຊະບິດາຂອງສົມເດັດເຈົ້າຍິງໄອໂກະ ກໍຄືພະເຈົ້າຈັກກະພັດ ນະປັດຈຸບັນ, ເຊິ່ງເປັນອົງມົງກຸດລາຊະກຸມານໃນຕອນນັ້ນ, ໄດ້ຢ້ຽມຢາມປະເທດລາວ ແລະ ຢ້ຽມຢາມແຂວງຫຼວງພະບາງ. ສົມເດັດອົງຍິງກໍມີແຜນຢ້ຽມຢາມສະຖານທີ່ທີ່ສົມເດັດເຈົ້າຈັກກະພັດໄດ້ຢ້ຽມຢາມ ແລະ ບ່ອນອື່ນອີກຫຼາຍໆບ່ອນ. 今後の日本とラオスとの人と人の間の交流がますます深まっていくことを期待しているところであります。 ການສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໃນຄັ້ງນີ້ ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນຄົບຮອບ 70 ປີ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເລີ່ມແຕ່ປີ 1965 ເປັນຕົ້ນມາ. 今年は日ラオスの外交関係70周年という記念すべき年ですけれども、そのクライマックスとして、このような形で内親王殿下をお迎えすることができることを、現地駐在の大使として大変嬉しく、また光栄に思っているところです。 ປີນີ້ແມ່ນປີຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນທາງການທູດຍີ່ປຸ່ນລາວ. ຂ້າພະເຈົ້າດີໃຈທີ່ສົມເດັດອົງຍິງໄອໂກະເດີນທາງມາຢ້ຽມຢາມປະເທດລາວ, ເຊິ່ງແມ່ນການເດີນທາງໄປຕ່າງປະເທດຢ່າງເປັນທາງການຄັ້ງທຳອິດໃນວາລະໂອກາດນີ້. ສຳຄັນໃນຕົ້ນປີນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ເດີນທາງໄປປະເທດຍີ່ປຸ່ນ ແລະ ຕົກລົງເຫັນດີຍົກລະດັບສາຍພົວພັນຈາກຄູ່ຮ່ວມຍຸດທະສາດມາເປັນຄູ່ຮ່ວມຍຸດທະສາດຮອບດ້ານ. ໃນຂະແໜງການຮ່ວມມືທັງສອງລັດຖະບານກໍເຫັນດີໃນສາມເສົາຫຼັກຄື ຄວາມໝັ້ນຄົງທາງດ້ານການເມືອງ, ເສດຖະກິດ, ການແລກປ່ຽນໄປມາຫາສູ່ກັນລະຫວ່າງສອງຊາດ. ມາຮອດປັດຈຸບັນ, ການຊ່ວຍເຫຼືອປະເທດລາວມີຫຼາກຫຼາຍຂະແໜງການ ເປັນຕົ້ນແມ່ນ ຂະແໜງການສຶກສາ, ສາທາລະນະສຸກ, ໂຍທາທິການ ແລະ ອື່ນໆ. ແຕ່ນີ້ຕໍ່ໄປກໍຈະສືບຕໍ່ໃຫ້ການຮ່ວມມືດັ່ງກ່າວ. ອີກວາລະສຳຄັນ, ປີນີ້ແມ່ນປີຄົບຮອບ 60 ປີແຫ່ງການສົ່ງອາສາສະໝັກຊາວຍີ່ປຸ່ນມາປະເທດລາວ ແລະ ປະເທດລາວເປັນໜຶ່ງໃນປະເທດທຳອິດທີ່ປະເທດຍີ່ປຸ່ນສົ່ງອາສາສະໝັກມາ. 日々、当地駐在の大使として私感じているところでありまして、大変ありがたく思っているところです。 ການຢ້ຽມຢາມດັ່ງກ່າວແມ່ນເປັນຂີດໝາຍສຳຄັນໜຶ່ງສຳລັບປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດລາວ ແລະ ຍີ່ປຸ່ນ, ທັງເປັນການຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນໃຫ້ເປັນຮູບປະທຳຍິ່ງໆຂຶ້ນ.